ນ້ຳສ້າງເກົ່າແກ່ ດຶກດຳບັນດັ້ງເດີມ ໂອ້ ໃສງາມ ໂອ້ ໃສໄມ້ຂໍ ພີ່ນ້ອງ ຊາກຫົວໂຄມໄດ້ນີ້ ພີ່ນ້ອງ ບັນດາສາວໆ ເຂົາເຈົ້າມາແຕ່ໄຮ່ ແລ້ວກໍມາຫາບນ້ຳນີ້ ພີ່ນ້ອງ. ໂອ້ ມີຮອດແລ້ວ ພີ່ນ້ອງ ອີຫຍັງອັນນີ້ ຄືຍັງໂສດຢູ່ ງາມປານນີ້ບໍ່? ຮະ ເຄີຍຫາບນ້ຳ ໂສດແລ້ວມີ ເປັນແມ່ຮ້າງ. ຫວ່າງນີ້ນີ້ ເຂົາເຈົ້າກຳລັງເລີ່ມປູກຜັກຄາເມີນີ້ ພີ່ນ້ອງນີ້ ໂອ້ ເຂົາເດັດຕະຫຼອດນີ້. ເຫັນເຂົາເຈົ້າຫາບນ້ຳມາແຕ່ພຸ້ນນະ ພີ່ນ້ອງ ແວບໆ ດຽວເຮົາໄປເບິ່ງນຳກັນເນາະ. ບັນຍາກາດໝູ່ບ້ານນີ້ວ້າເວ ຖ້າມາພໍດີນີ້ ຄຶດຢ້ານໄປເລີຍ ພີ່ນ້ອງ ຄຶດຍ້ອນໄປອະດີດຍຸກ 90 ແຕ່ກີ້. ປັດຈຸບັນນີ້ກໍຍັງມີໃຫ້ເຫັນ ໃຫ້ເບິ່ງ ໃຫ້ຊົມຢູ່ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຍັງຕຳເຂົ້າແຊວໆຢູ່ນະ. ມື້ເຊົ້າຈະໄດ້ຍິນສຽງຕຳເຂົ້າຕຶ້ມຕຳ ຕຶ້ມຕຳຢູ່ ພີ່ນ້ອງ. ແລະຍາມແລງມື້ນີ້ເຂົາບໍ່ໄດ້ຕຳເລີຍນະ ຈະເຫັນແຕ່ຍາມມື້ເຊົ້າ ພີ່ນ້ອງເອີຍເນາະ. ໂງ່ເຂົາເຈົ້າໄດ້ປ່ອຍເລີຍ ພີ່ນ້ອງເອີຍ ແບບສະບາຍ. ຖ້າໂງ່ຫຼືວ່າສັດລ້ຽງເຂົາເຈົ້າຢູ່ບ້ານຫ້ວຍຜາຍນີ້ສະດວກສະບາຍນະ ສະດວກສະບາຍເລີຍ. ມັນມາຢູ່ ໂອ້ ໜອງ ມີໜອງຢູ່ເດ້ນີ້ ພີ່ນ້ອງ. ມາເບິ່ງນ້ຳສ້າງເຂົາຫາບແຊວໆ ເຮົາມາບໍ່ຮອດບັງເລີຍນີ້ ພີ່ນ້ອງເອີຍ. ມາຍາມເລີກກໍບໍ່ຮອດ ມາຍາມເລີກກໍບໍ່ຮອດ ມາເບິ່ງຄັກໆ. ໂງ່ມັນກິນຫຍ້າ ແຖວນີ້ມັນອຸດົມສົມບູນ ຫຍ້າປົ່ງແຕ່ຫົວປີໄດ໋. ໂອ້ ນີ້ ນ້ຳສ້າງນະ ພີ່ນ້ອງ ນ້ຳສ້າງເກົ່າແກ່ ດຶກດຳບັນດັ້ງເດີມ ໂອ້ ໃສງາມ ໂອ້ ໃສໄມ້ຂໍ ພີ່ນ້ອງເອີຍ. ຢ້ານແຕ່ເຂດກົບໂຕນລົງນະ ເຫຼືອຫັ້ນແຫຼະ. ໂອ້ຍ ສຸດຍອດ ພີ່ນ້ອງ ບັນຍາກາດ ມີໄມ້ແຂນໄມ້ຢາງນີ້ນະ ຍັງອຸດົມສົມບູນຢູ່ ພີ່ນ້ອງ. ໄມ້ແຂນທອງຄະແນໄດ໋ນີ້ ລຳບັກໃຫຍ່ນີ້ ໃກ້ບ້ານ ເຮັດເຮືອນນ້ຳໃສສະອາດງາມດີ ນ້ຳສ້າງເຂົາເຈົ້າ. ໂອ້ ປະມານເມັດ 20 ພີ່ນ້ອງ ນ້ຳນີ້ເນາະ ຄວາມເລິກປະມານເມັດ 20 ນີ້ ໃສງາມຂະໜາດ. ໂອ້ ຄັນຢູ່ເຄີໄດ້ຫາຍມາກິນເລີຍ ພີ່ນ້ອງ ແຊບ. ສ້າງດົງເຫັນອັນນີ້ລະຄຶດຮອດແຕ່ກີ້ນະ. ນີ້ ອັນນີ້ກໍຈະເປັນພູເຂົາເນາະ ເຮົາແນມໄປນີ້ ມັນໄມ້ໄຜ່ບັງນະ ທຸກຄົນເຫັນໜ້ອຍດຽວເນາະ. ອັນນີ້ກໍຈະເປັນໜອງຫຼືບຶງ ບໍ່ມີການບົກແຫ້ງເລີຍນະ. ໝູມັນແມບພຸ້ນ ແຊວໆຢູ່. ໂອ້ຍ ທຳມະຊາດ ພີ່ນ້ອງ ລ້ວນໆ ຢູ່ກັບທຳມະຊາດເນາະ ໝູ່ບ້ານນີ້. ໂງ່ມັນກໍກິນນີ້. ໂອ້ ຫູກະແດນງົວເຂົານີ້ ພີ່ນ້ອງ. ໂອ້ ມັນເຄີຍໄດ້ກິນເກີໄດ້ນີ້ ພີ່ນ້ອງ. ເປັນຕາແພງ ຜີອຸລຸນຢູ່ ພີ່ນ້ອງເອີຍ. ຜີອຸລຸນອຸຍລຸຍຢູ່ນີ້ເນາະ. ໂອ້ ນີ້ພີ່ນ້ອງ ອັນຄົກຕຳເຂົ້າທີ່ມັນຮ້າງແລ້ວນະ ເຂົາເຈົ້າກໍມາປູກຜັກຄະຊື່ນີ້ ບັກງາມໆນີ້ ບາດແລ້ວກໍໄດ້ກິນຢາຍພີ່ຢາຍນ້ອງແທ້ນີ້. ໂອ້ ເດ້ ຊາວບ້ານເຂົາເຈົ້າມາຕັກນ້ຳ ພີ່ນ້ອງ ຍາມແລ້ງໆ ມາເອົາຢູ່ນີ້ແຫຼະ ໝົດບ້ານເນາະ. ເອົາຢູ່ນີ້ແຫຼະ ກິນຕະຫຼອດປີຕະຫຼອດ ຍາມແລ້ງມານີ້ກໍບໍ່ແຫ້ງ ຍາມຝົນນີ້ແຫ້ງບໍ່ແຫ້ງເນາະ. ໂອ້ ເດ້ ພີ່ນ້ອງ ຄິດຮອດອະດີດພຸ້ນເລີຍ ໄປແຕ່ບ້ານ ໄປຢູ່ພາຍໃນໃນຕ່າງປະເທດເນາະ ຢູ່ໄກ ຄິດຮອດບ້ານ ແຫ້ງກໍຂຸດລົງອີກລູກເອີຍ. ຄຳແຮງໄດ໋. ຄັນຮອດເດືອນ 9 ເດືອນ 10 ແລ້ວກໍແລ້ວ ມັນເຕັມນີ້ ຈົນລົ້ນພຸ້ນແຫຼະຍາມນັ້ນເນາະ. ຈົນລົ້ນພຸ້ນແລ້ວ. ມັນໄມ່ໄດ້ຖ້ວມບໍ່? ນ້ຳໄມ່ໄດ້ຖ້ວມບໍ່? ຖ້ວມແຫຼະ ນ້ຳນີ້ກໍຖ້ວມແຫຼະ ກໍກິນແຫຼະ ມາກິນຢູ່ໃສອີກ? ບໍ່ມີບ່ອນໃສແລ້ວ. ເອົາ ຂຶ້ນຕັກນ້ຳກ່ອນທຸກຄົນເອີຍ. ລາວຕັກນ້ຳ ບັນຍາກາດຍາມແລ້ງ ພີ່ນ້ອງ ຕອນແລ້ງຕອນເຊົ້າມາຕັກຕະຫຼອດເລີຍເນາະ. ໂອ້ ໃສງາມນີ້ນ້ຳເນາະ. ບັນຍາກາດເກົ່າໆແຕ່ກີ້ນະ ຜູ້ເລີບໍ່ເຄີຍເຫັນ ພີ່ນ້ອງ ຫຼືວ່າຄິດຮອດອະດີດເນາະ ຄິດຮອດບ້ານ ຄິດຮອດຊ່ອງ ບໍ່ຕ້ອງໄປຄືໄປໄກ ມາຫາບ່າວຜູ້ໄທນີ້ ມາຖ່າຍທອດວິຖີຊີວິດຂອງຊາວບ້ານ ບ້ານຫ້ວຍຜາຍ ເມືອງວິລະບູລີ ແຂວງສະຫວັນນະເຂດ ບ້ານຕິດກັບຊາຍແດນເມືອງບົວລະພາເນາະ. ໄດ້ມາເບິ່ງມາຊົມ ມາເຫັນບັນຍາກາດຍາມແລ້ງນີ້ແຫຼະພີ່ນ້ອງ. ຈະຕັກໄມ້ຂັນຂໍແຕ່ກີ້ນະ ລາວຕັກແບບນີ້ແຫຼະພີ່ນ້ອງ ແຕ່ກີ້ກໍໄດ້ ບ້ານເຮົາກໍດຽວນີ້ບໍ່ມີແລ້ວ ບໍ່ມີໃຫ້ເບິ່ງໃຫ້ເຫັນ. ເລິກຫຼາຍ 4 ແມັດ. ໂອ້ 4 ແມັດນະ ນ້ຳນີ້ມີແຕ່ແມັດປາຍນະນີ້ ນ້ຳນີ້ນະ ສະແດງວ່ານ້ຳຫຼາຍອີ່ຫຼີແຖວນີ້ເນາະ ຍັງອຸດົມສົມບູນ ປ່າໄມ້ຍັງຫຼາຍ ຕົ້ນແຂນທອງຂ້າງໃນນີ້ຢູ່ເຄີໆນີ້. ຕົ້ນຢາງເຮັດເດີນ້ຳບໍ່ແຫ້ງເນາະ. ໝົດໝູ່ບ້ານມາກິນອັນນີ້ເນາະ. ໝົດບ້ານລະກິນຢູ່ນີ້. ເຈົ້າມີໄດ້ກະຕຸກບໍ່? ຄືບໍ່ໄດ້ຫາບໃສ່ກະຕຸກ? ບໍ່ມີວ່າກະຕຸກກະ. ມັນແຕະມາແລ້ວ. ນີ້ກໍຂໍນຳໝູ່ໄດ້ຄຸນີ້. ຂໍນຳເຂົາຊ້ຳ. ໂອ້ຍ ຂໍນຳເຂົາອີກ. ເອົາ ບໍ່ໄດ້ເງິນຊື້. ເອົາ ໄມ້ຂ່ານກະລຸ້ນເກົ່າ ໄມ້ໄຜ່ ໄມ້ຈັກໄຜ່ເນາະ. ເຮັດໂດຍໄມ້ໄຜ່ ໄມ້ຈັກໄຜ່ ພີ່ນ້ອງເອີຍ. ນີ້ແຫຼະຢູ່ຊົນນະບົດເຮົາ. ຄູ່ມືໄດ້ເນາະມາຕັກນີ້ ຄູ່ມືບໍ່ມາຕັກນີ້? ຄູ່ມືແຫຼະ. ໂອ້ ຄູ່ມືຄູ່ເຊົ້າ. ຕອນເຊົ້າ ຄູ່ແລງ ຕອນເຊົ້າກະຕັກ ຕອນເຊົ້າກະຕັກ ຕອນແລງກະຕັກ ຕອນແລງກະຕັກ. ມັນໝົດຍາມເລີຕັກຍາມນັ້ນເນາະ. ມັນໝົດຍາມເລີກະຕັກຍາມນັ້ນ. ເອົາໄປ ໄປ ສູ້ໆ. ນີ້ແຫຼະພີ່ນ້ອງ ວຽກຂອງຜູ້ຍິງເຂົາເຈົ້ານັ້ນມາ ແຕ່ເຮົາມາເຫັນນີ້ຍັງບໍ່ເຫັນອັນຜູ້ຊາຍເຂົາເຈົ້າຕັກເລີຍພີ່ນ້ອງ ເຫັນແຕ່ຜູ້ຍິງເຂົາລະຕັກນີ້ນະ ວ່າໝົດບ້ານກິນຢູ່ນີ້. ຈັ່ງພໍຈັ່ງທ່ຽວເອົາໄວໆຢູ່ພີ່ນ້ອງ. ໂອ້ ບັນຍາກາດຍາມແລງໆ ຈັ່ງໄດ້ເຫັນຊາວບ້ານເຂົາເຈົ້າມາຕັກນ້ຳເນາະ. ຄັນມື້ເຊົ້າແລ້ວຈະເຫັນເຂົາຕຳເຂົ້າແລ້ວ ຕື່ນມານີ້ຕື່ມຕຳຕື່ມຕຳເລີຍພີ່ນ້ອງ. ບໍ່ແມ່ນອື່ນເນາະ ສຽງເຂົາຕຳເຂົ້າ. ອັນນີ້ຈະເປັນເລົ້າເຂົ້ານະ ຂອງຊົນເຜົ່າເຂົາເຈົ້າເນາະ. ແຖວຂ້າງເຂົາຈະເຮັດຮັງໄຂ່ ຫຼືວ່າສານຮັງໄມ້ຈາກອັນປ່າດົງທຳມະຊາດ ມາເຮັດເປັນຮັງໄຂ່ພີ່ນ້ອງ ຮັງໄກ່ນະ ມັນໄຂ່ຊື່. ເຮັດຫຼາຍໆຮັງມັນຈະບໍ່ຍາດດຽວເນາະ. ໂອ້ ນີ້ຊາວບ້ານເຂົາເຈົ້າກະນັ່ງຊະລໍຢູ່ ມາແຕ່ໄຮ່ສວນ ເອົາຫຼານເນາະ ບາງເທື່ອບໍ່ໄດ້ໄປເນາະ. ໂອ້ ຫັ້ນ ນີ້ແຜ່ນໂຊລາເຊວ ໂອ້ ເຂົາສາກໂຄມພີ່ນ້ອງ. ເຂົາສາກໂຄມ ສາກໂທລະສັບນີ້ພີ່ນ້ອງ ໃສ່ແຜ່ນສາກໂຊລາເຊວ ຍ້າຍທີ່ຍ້າຍທາງໄປໄດ້ສະດວກສະບາຍ. ຊ່ຳນີ້ຖືວ່າສາມາດສາກຫົວໂຄມໄດ້ນີ້ພີ່ນ້ອງ. ໂອ້ ມີໝໍ້ໄຟອີກພີ່ນ້ອງນີ້ ສາກໝໍ້ໄຟອີກ ໃນຊົນນະບົດ ສາກໂທລະສັບ. ໂອ້ ຫາກະເຄີຍເຫັນເດ້ພີ່ນ້ອງເນາະ ອາໄສແສງພະອາທິດ ແສງຕາເວັນ ສາມາດສາກໄດ້. ບໍ່ວ່າຈະເປັນໂຄມໝໍ້ໄຟ ຫຼືວ່າໂທລະສັບ ໂທລະສັບກໍຈະຂຶ້ນພຸ້ນ ໄດ້ຍິນຊາວໂຕດວ່າ ຂຶ້ນໂຫພູພຸ້ນທຸກຄົນ ຈັ່ງຊິສາມາດໃຊ້ສັນຍານອິນເຕີເນັດໄດ້ເດ້. ແຖວນີ້ບໍ່ມີເລີຍພີ່ນ້ອງເອີຍ. ຖືວ່າຫາເບິ່ງຫາຊົມໄດ້ຍາກແລ້ວພີ່ນ້ອງ. ບ້ານນີ້ນີ້ຈະບໍ່ມີຮ້ານໃນໃສເລີຍນະພີ່ນ້ອງເນາະ ບໍ່ມີຮ້ານຄ້າ ບໍ່ມີຫຍັງເລີຍ. ມີພຽງແຕ່ 20 ປາຍຫຼັງຄາເນາະພີ່ນ້ອງ. ເສັ້ນທາງນີ້ຈະໄປບ້ານໜອງກະປາດນະ ແຕ່ມັນຄ່ຳແລ້ວ ເຮົາກໍບໍ່ສາມາດໄປຖ່າຍທອດວິຖີຊີວິດຊາວບ້ານໃຫ້ພີ່ນ້ອງໄດ້. ແຕ່ໄປບົວລະພາໄດ້ພີ່ນ້ອງ ລະດູແລ້ງເນາະ ລະດູຝົນນີ້ ໂອ້ຍ ທາງຍາກ ໄປບໍ່ໄດ້ດອກພີ່ນ້ອງ ລະດູຝົນເນາະ. ໄປ ແມ່ ເຮືອນເກົ່າແກ່ບູຮານຍັງມີໃຫ້ເບິ່ງໃຫ້ເຫັນຢູ່ພີ່ນ້ອງເອີຍ. ຊາວບ້ານເຂົາເຈົ້າຍາມແລງໆ ເຂົາເຈົ້າກະໄປຕັກນ້ຳແລ້ວນະ ບາງເລີນີ້ລາວກໍໄປແລ້ວພີ່ນ້ອງ. ໂອ້ຍ ບໍ່ທັນແລ້ວຢູ່ເນາະ ໄປແລ້ວ. ໄປອາບນ້ຳພ້ອມບໍ່ບາດນີ້? ລາວໄປອາບນ້ຳພ້ອມແລ້ວພີ່ນ້ອງເອີຍ. ນີ້ແຫຼະຍາມແລງໆ ຊາວຊົນນະບົດ ວິຖີຊາວລາວໃນທ້ອງຖິ່ນເນາະ ເຮົາຈະເຫັນແບບນີ້ແຫຼະພີ່ນ້ອງ ໄດ້ມາສຳຜັດຕົວຈິງ ໄກ່ກາ ເຂົາເຈົ້ານີ້ປ່ອຍໄປທຳມະຊາດເລີຍພີ່ນ້ອງ. ຂ້າງນີ້ກໍເປັນໂນນພູເຂົາເດ້ພີ່ນ້ອງ ແຕ່ມັນບໍ່ສູງປານເລີເນາະ ຈະຂຶ້ນໂນນພຸ້ນລະພຸ້ນ ເຮົາແນມເຫັນກົກໝາກກະບົກສູງໆ ມັນຈະມີສັນຍານອິນເຕີເນັດເນາະ. ແຖວນີ້ກໍຈະເປັນໂບກໝູນີ້ ສັດລ້ຽງເຂົາເຈົ້າມາວ້າວຸ່ນແຖວນີ້ພີ່ນ້ອງນະ. ຍາມຝົນຈົນມັນມາສີ ຫຼືວ່າໂງ່ມາກິນເຂັມນີ້ ກິນເກີກິນຫຍັງຕ່າງໆເດ້ພີ່ນ້ອງເອີຍ. ນີ້ແຫຼະບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພາບບັນຍາກາດເນາະ. ວິຖີຊາວບ້ານເຂົາເຈົ້າຫຼັກໆ ນັ້ນກໍຄືການຕຳເຂົ້າເນາະ ຕຳເຂົ້າດ້ວຍມືພີ່ນ້ອງ. ແຕ່ເຮົາບໍ່ສາມາດຖ່າຍທອດໄດ້ ເນື່ອງຈາກວ່າເຂົາເຈົ້າຕຳມື້ເຊົ້າພຸ້ນພີ່ນ້ອງ. ມື້ແລງໄປນີ້ນີ້ຈະເຫັນແຕ່ເຂົາຫາບນ້ຳຫາບໃນ ຫຼັງຈາກມາແຕ່ໄຮ່ແຕ່ສວນເດ້ ໄປພີ່ນ້ອງເອີຍ. ເອົາ ໂງ່ນະ ມັນເຮັດຫຍັງພີ່ນ້ອງ? ມັນກິນຫຍ້າ. ໂອ້ ພີ່ນ້ອງ ໂອ້ ເປັດເຂົາເຈົ້າມັນຂຶ້ນຢູ່ແຕ່ເທິງພຸ້ນພີ່ນ້ອງເອີຍ. ໂອ້ ເປັດເຂົາເຈົ້ານະ. ບ້ານສວນ ສະບາຍດີ. ໂອ້ ເຮັດພີເລີນະ ຫຍິບຊີ້ນ ຫຍິບເສື້ອຜ້າ. ໂອ້ ເປັດເຈົ້າບໍ່ນີ້ນະ ຂຶ້ນເທິງນະ? ເປັດແມ່ເຖົ້ານີ້. ຂຶ້ນເທິງເລີຍເນາະ ສະບາຍເນາະ. ເກີດຢູ່ເທິງເລີຍ. ໂອ້ ບັນຍາກາດຍາມແລງໆ ພີ່ນ້ອງເອີຍ. ງົວລາວນະ ພີຂະໜາດລະພຸວ່ານີ້ ຄືຊິແມ່ນມັນໄປໂຕນີ້ ໄປໄກນະ. ແມ່ເຖົ້ານີ້ຄືຊິແມ່ນບໍ່ຢູ່ລະ ມື້ກ່ອນລະຢູ່ຢູ່ລະພີ່ນ້ອງ ເປັນເຮືອນຮ້າງແລ້ວບັດນີ້ ເຮືອນມຸງໂດຍໄມ້ແປ້ນເນາະ. ບັນຍາກາດຍາມແລງໆ ຜູ້ທາງນັ້ນເຂົາເຈົ້າກຳລັງຊິໄປອາບນ້ຳ ບໍ່ຮູ້ເຂົາເຈົ້າອາບນ້ຳຢູ່ໃສໃດ ພີ່ນ້ອງເອີຍ. ນີ້ ຜູ້ບ່າວພັນພື້ນນີ້ພີ່ນ້ອງ. ໂອ້ ຄືຊິແມ່ນລາວແບະມາແຕ່ປ່າພຸ້ນ ລາວກໍມາພັນຊີ້ນໄມ້ຕິວເດ້ນີ້ ໄມ້ຕິວຕາຍ ໄມ້ໄຮ່ພີ່ນ້ອງເອີຍ. ໂອ້ ໄດ້ນີ້ແບະມາແຕ່ປ່າບໍ່ ຫຼືວ່າແກ່ໃສ່ລົດໄຖມາ? ແກ່ໃສ່ລົດມາແລ້ວມາຊີ້ນຢູ່ບ້ານພີ່ເນາະ. ນີ້ລະບັນຍາກາດຍາມແລງພີ່ນ້ອງ ເມື່ອຍໆ ເຊົາເມື່ອຍເຊົາແຂນແລ້ວກໍຊີ້ນພື້ນໄວ້ດັງເນາະ. ຄັນບໍ່ຊີ້ນກໍບໍ່ໄດ້ແຫຼະ ບໍ່ມີພື້ນດັງເດ້ເນາະ. ຫາໄວ້ແຕ່ໃນລະດູແລ້ງ ລະດູຝົນປັນຍາອີກ. ບັນຍາກາດໃນຍາມແລງໆ ພີ່ນ້ອງ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານເນາະ. ລາວເວົ້າພີ່ເດີນະ. ແຕ່ຍັງໄຄຢູ່ ເຂົາຮູ້ພາສາຜູ້ໄທດີຢູ່ພີ່ນ້ອງເອີຍ. ຂອບໃຈຫຼາຍໆ. ໂອ້ ໄມ້ກູນພີ່ນ້ອງ ເຂົາເຈົ້າກໍມາປູກຜັກເຊີ ເພາະວ່າບໍ່ມີຮ້ານຄ້າ ບໍ່ມີແນວຂາຍ ຊື້ຂາຍຫຍັງຕ່າງໆນະ. ທີ່ເພິ່ງເຂົາເຈົ້າກໍຄືສັດລ້ຽງ ເປັນທະນາຄານຂອງບ້ານແຕ່ລະເຮືອນເນາະ ທະນາຄານຂອງເຮືອນ ສັດລ້ຽງນະ ແຖວນີ້ນະ. ຢູ່ແບບທຳມະຊາດ. ບັນດາສາວໆ ເຂົາເຈົ້າມາແຕ່ໄຮ່ ແລ້ວກໍມາຫາບນ້ຳນີ້ພີ່ນ້ອງ. ສະບາຍດີຜູ້ສາວ ຜູ້ສາວບໍ່ນີ້? ໂດຍ. ໂອ້ຍ ເປັນຜູ້ສາວຢູ່. ມາໂຊກດີແຕ່ແຖວນີ້ເນາະ. ໂອ້ ຫາບໄກ່ອີ່ຫຼີນີ້ເນາະ. ມາແຕ່ໄຮ່ບໍ່ລະ? ໂອ້ ຂໍອະນຸຍາດຊື່ໜ່ອຍເດີນະ. ຊື່ຕົດ. ຮະ? ສາວຕົດ. ສາວຕົດ. ຊື່ຕົດ. ພາສາເຈົ້າໄດ້ເອີ້ນເລີຍບັດນີ້? ກະອີຕົດ. ຕົດຄືເກົ່າບໍ່? ໂອ້ໂຫ ຫາກະເບິ່ງກະເຫັນ ສາວຊື່ຕົດນີ້ເນາະ. ມັນຕະຫຼົກຫັ້ນນະ ແມ່ນອື່ນດອກຜູ້ສາວເອີຍ. ໂອ້ ໄກບໍ່ເຮືອນນີ້ ຢູ່ໄກບໍ່? ມີບໍ່? ຢູ່ນີ້ ຄືຢູ່ ນີ້ ຄຸລະນີ້ ຄຸໂຍມແຕ່ສະໄໝບູຮານແຕ່ກີ້ເດ້ພີ່ນ້ອງ ສະໄໝສົງຄາມພຸ້ນເດ້ນີ້ ເຮັດຄຸໂຍມ. ໃຄແນ່ຢູ່ມີ ຍັງໄດ້ເບິ່ງໃຫ້ຊົມໃຫ້ເຫັນນີ້ເນາະ. ໂອ້ ຢູ່ໃນນີ້ພີ່ນ້ອງເປັນຜູ້ສາວ ຟາດເມຍເຂົາຈະພໍດີເຂົາໄລ່ຂ້າຈັກໜ່ອຍນີ້ພີ່ນ້ອງເອີຍ. ຂຶ້ນນຳໄດ້ບໍ່ຜູ້ສາວ? ຂຶ້ນນຳໄດ້ບໍ່? ໄດ້ວ່າຊັ້ນພີ່ນ້ອງ ຕ້ອງໄດ້ຂໍອະນຸຍາດຈາກບັນດາເຈົ້າຂອງເຮືອນກ່ອນໄດ໋. ຢ່າວ່າໄດ້ຫາບສຸດທ້າຍແລ້ວໝົດເນາະພີ່ນ້ອງເນາະ. ນີ້ແຫຼະບັນຍາກາດ ຖືວ່າຫາເບິ່ງຫາຊົມໄດ້ຍາກ. ເອົ້າ ມີຫຍັງອັນນີ້ ມີຮອດແຫຼວບໍ່ນີ້? ເຮືອນລາວນີ້ມີແຫຼວນີ້ເນາະ. ແນ່ຈິງແຫຼວ. ໂອ້ ດຽວເຮົາຂຶ້ນໄປເລີຍພີ່ນ້ອງເອີຍເນາະ. ນີ້ມີຮອດແຫຼວພຸ້ນເດ້ ເຈົ້າລ້ຽງບໍ່ນີ້? ບໍ່ ສາວຕົດ. ໂອ້ ມີຮອດແຫຼວພີ່ນ້ອງ. ອັນນີ້ມັນຮ້ອງເນາະ. ຍັງມີລູກມັນພ້ອມບໍ່ ຫຼືວ່າເຍີຊ່ຳດຽວນີ້ນະ ຢູ່ໃນຄອງນະ? ເຍີຊ່ຳດຽວນັ້ນ ຕົວນັ້ນນະແມ່ມັນບໍ່? ໂອ້ ນົກເຂົາ ມັນບໍ່ອອກບໍ່ເລີຍ? ມັນອອກ ມັນຊິບໍ່ໄປບໍ່? ມັນບໍ່ໄປ. ໂອ້ ມັນເຍີະແລ້ວເດ້ ມັນຮ້ອງແທ້ໆ. ໂອ້ ມີທັງແຫຼວ ທັງນົກເຂົາລາວລ້ຽງ. ໄດ້ມາໄດ້ກິໂລລະບໍ່ຜູ້ສາວ? ລາວເອົາມາລ້ຽງເດ້ນີ້ເນາະ ລູກມັນນີ້. ຖືວ່າໄປກ້ານມັນກິນໄດ້ ກ້ານກິໂລມັນນີ້ບໍ່ໄດ້ກິນເລີຍຕົວເອງນະ ເກີມາແລ້ວເນາະ. ເຈົ້າກໍໄດ້ລ້ຽງຊະລະແລ້ວບັດນີ້ເນາະ. ໂອ້ ພີ່ນ້ອງເອີຍ ເຮັດໄປເລີຍນີ້ ກຳລັງໜຶ້ງເຂົ້າ ມາແຕ່ໄຮ່ບໍ່ນີ້ນະ. ໂອ້ ມືດໆເນາະ ເຂົ້າມາພີ້ ພີ່ນ້ອງເອີຍ. ນີ້ລະບັນຍາກາດສາວງາມບ້ານປ່າ ສາວຊົນນະບົດພີ່ນ້ອງ. ມັນເຍີະເລີຍນີ້ແຫຼະ. ໄກບໍ່ໄຮ່ນະຜູ້ສາວ? ໄກ. ໄປທາງເລີໄຮ່ເຈົ້ານະ? ແລ້ວແຫຼະ ຫາບດຽວນີ້ນະ. ແລ້ວແຫຼະ. ໂອ້ ໜຶ້ງເຂົ້າມາແລ້ວຕ້ອງໄດ້ໜຶ້ງເຂົ້າວຽກ ບໍ່ໄດ້ຕຳເຂົ້າບໍ່ເດນະ? ບໍ່ ຢ່າໄປຕຳເຂົ້ານະ. ດຽວນີ້ເຂົາຕຳຕອນເລີກສ່ວນຫຼາຍ ຕອນເຊົ້າ. ຕຳຕອນເຊົ້າ ສ່ວນຫຼາຍຕອນເຊົ້າ ຕອນແລງ ເຮີແຕ່ເຮີແຕ່ນ. ຍັງອັນນີ້ຄືຍັງໂສດຢູ່ ງາມປານນີ້ບໍ່? ຮະ? ເຄີຍຫາບນ້ຳ ເປັນແມ່ຮ້າງ. ໄປກັນບໍ່ໄດ້ເລີຍ ປະກັນ ຢ່າກັນ ໄດ້ຫຼາຍປີແລ້ວປະຜົວນະ. ຫາກັນປີກາຍ ປີກາຍນີ້ ໂອ້ ເອົາຜົວຢູ່ໃສເລີນະ? ບ້ານແກ້ງຕາປາ. ບ້ານແກ້ງຕາປາ ໂອ້ ຊົນນະບົດຄືດຽວ ແກ້ງຕາປາ ອ້າຍກໍເຄີຍໄປ. ໄກເຕີບບໍ່? ໂອ້ ໄກເດ້ ເຊນ້ອຍ. ເຊນ້ອຍພຸ້ນ ບ້ານນັ້ນແຮ່ງເຕັກ ບໍ່ໄກໆເດ້. ລັດໄປທາງນີ້ກໍໄດ້ບໍ່ ບ້ານແກ້ງຕາປານີ້? ໄດ້. ໂອ້ ໄປສ້າງຄອບຄົວຢູ່ພຸ້ນແຫຼະ ບາດນີ້ຫຼັງຈາກຢ່າກັນແລ້ວ ກັບມາເຮືອນໂຕເອງອີກ. ປີປາຍແລ້ວພີ່ນ້ອງ ມາເຮັດວຽກຊ່ວຍພໍ່ຊ່ວຍແມ່ອີກເນາະ. ໂອ້ຍ ພີ່ນ້ອງເອີຍ ໄດ້ລູກຈັກຄົນ? ຜູ້ໜຶ່ງ. ເອົາມານຳບໍ່ ຫຼືປະຢູ່ພຸ້ນ? ມາ. ໃຫຍ່ແລ້ວບໍ່? ມັນໄປດິນ ໃຫຍ່ແລ້ວ 2 ປີ. 2 ປີແລ້ວ. ຜູ້ຍິງຫຼືຜູ້ຊາຍ? ແມ່ຍິງ. ຜູ້ຍິງ. ປັນໃຫ້ຂ້ອຍເດີ ຂ້ອຍກໍບໍ່ໄດ້ລູກ. ໂອ້ ມາເຫັນສາວແມ່ຮ້າງ ພີ່ນ້ອງ ລາວກໍສູ້ຊີວິດຜູ້ໜຶ່ງ ມາເຫັນຂະມຸກຂະມຸມຢູ່ ປັບບັງເອີນເຫັນລາວພໍດີຫາບນ້ຳມານະ ຄິດວ່າເມຍເຂົາໄປແລ້ວ ຜູ້ສາວພີ່ນ້ອງ ຜູ້ສາວ. ເຈົ້າກໍຄິດຈະສ້າງຄອບຄົວອີກບໍ່? ກໍຢາກສ້າງແຫຼະເນາະ. ຄັນມີຜູ້ເອົາເນາະ. ຄັນຊິຕິດຕໍ່ທາງຜູ້ບ່າວຫຍັງນີ້ ຕິດຕໍ່ທາງເລີຊະ. ເບິ່ງແລ້ວ. ເອົ້າ ຂຶ້ນແລ້ວພີ່ນ້ອງ ຂຶ້ນຫົວເບົາດົງບັນດາ. ເອົາລົງໄດ້ບໍ່? ຈັບລະ ຈັບເອົາລົງ. ຢ້ານ ຢ້ານມັນຫຍຸ້ມ ຢ້ານມັນຂີ້. ຢ້ານມັນຂີ້. ໂອ້ ພີ່ນ້ອງ ເຮີດລາວນີ້ມີນົກ ນີ້ ນົກເຂົາ ແລ້ວກໍແຫຼວນະ ລາວລ້ຽງ ຖືວ່າມັນບໍ່ໄປເລີຍເນາະ. ເຄີຍລ້ຽງຢູ່ບໍ່ແຕ່ເກົ່າກະ? ເຄີຍແລ້ວ. ບໍ່ໄປເລີຍເນາະ ມັນຈະຢູ່ໃນຊີວິດຈິດໃຈມັນຍາມໄດ້ກິນເນາະ. ນີ້ແຫຼະ ຊົນນະບົດບ້ານປ່າພີ່ນ້ອງເນາະ ເຂົາເຈົ້າຈະເຫັນສັດ ແລ້ວອີ່ຕົນສັດ ແລ້ວກໍມາລ້ຽງເນາະ. ບາງເທື່ອມັນເຫັນໃນແຄມທາງແຄມຫຍັງມັນຮ້ອງເນາະ. ແມ່ນ ມັນເຫັນໃນກົກໄມ້ ມັນເອົາແຕ່ມັນນ້ອຍ. ເອົາມາແຕ່ຍັງນ້ອຍ. ບໍ່ເຫັນແມ່ເຫັນຫຍັງແລ້ວເອົາມາລ້ຽງບັດນີ້ເນາະ. ຈົນໃຫຍ່ສາມໂຕ ພີ່ນ້ອງເອີຍ. ນົກເຂົາ ສີ່ໂຕບໍ່ນົກເຂົານະ? ສີ່ໂຕ. ເຈົ້າເອີ້ນແນວໃດນີ້? ກະເຣາະ. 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 ໂອ້ ສຶກສາຮຽນຮູ້ພາສາບໍ່ຮູ້ພີ່ນ້ອງ. ກະເຣາະ ວ່ານົກເຂົາ. ບັດແຫຼວເດ້ຊະ? ອາລ່າງ. ອາລ່າງ ແຫຼວຫັ້ນພີ່ນ້ອງເອີຍ. ໂອ້ຍ ບາດນີ້ເນາະ. ແມວນີ້ເດ້? ແມວ ແມວຄືກັນ. ແມວຄືກັນ ແມວເນາະ. ບັດໝາພັດອາຈໍ້ບໍ່? ງົວເດ້ຊະ? ເຣາະ. ເຣາະ. ງົວເຣາະ. ໂອ້ຍ ຊິຈື່ຢູ່ບໍ່ພີ່ນ້ອງເອີຍເນາະ. ຫຼາຍອີ່ຫຼີເນາະ. ລາວເຮັດວຽກເຮັດງານນີ້ແຫຼະພີ່ນ້ອງ ສາວໂຕດເນາະ. ສາວໂຕດ. ຂໍອະນຸຍາດເດີ ໄດ້ຍິນຊື່ແລ້ວຢູ່ ມັນຕະຫຼົກດີນະ. ໂອ້ຍ ພີ່ນ້ອງເອີຍ ມາແຕ່ໄຮ່ແຕ່ສວນເມື່ອຍໆ ມື້ນີ້ກໍຊັກກ້າບໍ່? ໂດຍ. ເຮັດນາ. ເຮັດນາພ້ອມ. ເຮັດນາ. ຄິດວ່າມາແຕ່ໄຮ່ ມາຊັກກ້າ. ເຮັດກ້າທຸນບໍ່ບ້ານເຮົານີ້? ເຂົາ ບ້ານຜູ້ໄທເຂົາເອີ້ນກ້າທຸນ ເຂົາສັກນະ ສັກແລ້ວຈັ່ງຊື້. ແມ່ນ. ແຖວບ້ານອ້າຍແຫຼະ ເຂົາມັກງ່າຍ ໄຖຄາດແລ້ວກໍຫວ່ານເລີຍ ຖ້າແຕ່ນ້ຳມາອັ່ງເລີຍກໍມັນອອກ. ບໍ່ແລ້ວ ແຖວນີ້ສັກເອົາ. ສັກເອົາ ມັນສະບາຍ. ແລ້ວລະເມື່ອຍ ລົກສະບາຍ. ຮ້ອນເນາະ ຂະໜາດນັ່ງຢູ່ເຮີແຕ່ເຮີແຕນ ແຕ່ວ່າໄດ້ເຮັດວຽກເນາະ ຜູ້ສາວເນາະ. ມື້ນີ້ອາກາດມັນຮ້ອນແດ່. ອາກາດມັນຮ້ອນແດ່ຜູ້ສາວ. ມື້ວານນີ້ຝົນຕົກເດ້ ມື້ນີ້ອາກາດມັນຮ້ອນ ມັນກໍເລີຍຮ້ອນ. ຝົນຕົກມື້ວານນີ້. ຟືນນີ້ເວລາມັນໝົດນີ້ແບະມາບໍ່? ໂດຍ. ແບະມາເລີຍ ບໍ່ໄດ້ແກ່ໃສ່ລົດໄຖຫຍັງບໍ່? ບໍ່ ມີແລ້ວລົດໄຖກະບໍ່ເປັນຂັບ. ບໍ່ເປັນຂັບ ບໍ່ມີຜູ້ຊາຍ. ບໍ່ມີຜູ້ຊາຍເລີຍ ເຮືອນນີ້ນະ. ໂອ້ ໄດ້ແຕ່ພໍ່. ພໍ່ກໍເສຍໄປແລ້ວ ຍັງແຕ່ແມ່. ຍັງແຕ່ແມ່. ໂອ້ ບັດໄຖນາເດ້ ບັດໄຖນາກະເອົາແຮງ. ເອົາແຮງ ຫາແຮງເຂົາ ແລ້ວບໍ່ໄປຊ່ອຍເຂົາ ແລ້ວເຂົາມາຊ່ອຍ. ຫາຊາວບ້ານມາຊ່ອຍບັດນີ້ເນາະ. ໂອ້ຍ ພີ່ນ້ອງ ຍັງດີຢູ່ໄດ໋ ຍັງທີ່ວ່າຍັງຊ່ອຍດຽວໄດ້ແຖວບ້ານນີ້. ໄດ້ແລ້ວເນາະ ພີ່ນ້ອງພຸ້ນແຫຼະ. ບາງບ່ອນມີແຕ່ຈ້າງເດ້. ສ່ວນຫຼາຍຈ້າງໄດ໋ ແຖວບ້ານອ້າຍໄດ໋ ເຂົາບໍ່ຊ່ອຍໄດ໋. ມີແຕ່ຜູ້ຍິງພີ່ນ້ອງ ບໍ່ມີຜູ້ຊາຍເລີຍເນາະ. ຜູ້ຍິງເລີຍນະທຸກຄົນ. ຜູ້ຍິງຄົນໜຶ່ງເອົາຜົວແລ້ວ. ຜູ້ຍິງຄົນໜຶ່ງເອົາຜົວແລ້ວ. ນ້ອງຂ້ອຍ. ນ້ອງເຈົ້າ. ໂອ້ ອ້າຍກໍມີໄດ້. ເຈົ້າເປັນລູກກົກ. ກົກກໍບໍ່ກົກ ຕາຍແລ້ວອ້າຍ. ອ້າຍນະຊິ. ໂອ້ ທາງນັ້ນແຮງເຕັກພີ່ນ້ອງນະ. ພຸ້ນທາງນັ້ນ ຫາບນ້ຳ ເອົາລູກທາງຫຼັງພ້ອມນະ. ໂອ້ ໂທ້ ເອົາລູກ ເອົາ ເອົາ ທາງຫຼັງເລີຍ. ດິນໄປແລ້ວ ມັນບໍ່ເປັນຫຍັງບໍ່ນະ? ໝາບໍ່ເຮັດຫຍັງບໍ່? ມັນລຶງແຫຼະ. ໂອ້ ລຶງກັນລະສັດແຖວນີ້ພີ່ນ້ອງ ສະດວກສະບາຍເລີຍ ມີທັງແມວ ທັງໝາ ທັງນົກ. ແມວກໍນອນຄັກ ແລ້ວອີກ. ເຮືອນກໍເປື້ອນແຫຼະ ລ້ຽງນົກລ້ຽງພະເລີ. ແຕ່ມັນແຫຼະທຳມະຊາດ ເປັນທຳມະຊາດແລ້ວເດ້ ເພິ່ນໄປມັນກໍບໍ່ໄປເນາະ ເຍີປານນີ້ແລ້ວກໍຍັງຖ້າກິນນຳຕົວເອງຢູ່. ນີ້ແຫຼະພີ່ນ້ອງເນາະ ສາວງາມບ້ານປ່າ ສາວສູ້ຊີວິດຜູ້ໜຶ່ງ ຄືມາເຫັນກາຍເປັນສາວໂສດອີກຄັ້ງເນາະ. ຈັກດົນປານໃດຊິມີຄູ່ມີຄີງອີກບາດນີ້. ກະອີງຕາມບໍ່? ມີຜູ້ມາລົມຢູ່ບໍ່ແຕ່ມື້ນະ? ບໍ່ມີ. ບໍ່ມີຊ້ຳພີ່ນ້ອງເອີຍເນາະ. ຄືເຫັນນັ້ນແຫຼະ ສູ້ຊົນຊີວິດຜູ້ດຽວ ສ້າງຄອບຄົວວ່າຊິໄປລອດ. ໂສດຮອບສອງ. ໂສດຮອບສອງ ແມ່ຮ້າງລູກໜຶ່ງເນາະ. ຜູ້ໃດສົນໃຈ ພີ່ນ້ອງທັກທາຍໄດ້ ດຽວໂອກາດໜ້າຊິກັບມາຢ້ຽມມາຢາມລາວໃໝ່ ຄັນລາວບໍ່ທັນສ້າງຄອບຄົວເນາະ. ສາວຕົດ ພີ່ນ້ອງ ສາວບ້ານຫ້ວຍຜາຍ ຖືວ່າບ້ານນີ້ນີ້ບໍ່ມີສັນຍານອິນເຕີເນັດແມ້ແຕ່ຫຼັກດຽວເລີຍ ບໍ່ມີຈັກດີເລີຍພີ່ນ້ອງ. ຫຼິ້ນໂທລະສັບກໍຂຶ້ນຫຼິ້ນຢູ່ພູພຸ້ນແຫຼະ. ຂຶ້ນຢູ່ພູ ເທິງພູພຸ້ນ. ຂຶ້ນຫຼິ້ນຢູ່ພູ. ຄັນຈະໂທຫາຜູ້ບ່າວຕ້ອງຂຶ້ນພຸ້ນເນາະ. ຊັ້ນລະແລ້ວ ໂອ້ຍ ລ່ຳແລ້ວ ໄດ້ໂທລະສັບກໍຊ່ຳໄດ້ຫົວຍົນຫາງແລ້ວ ຖືເບີນີ້ເນາະ ເຮັດຫຍັງບໍ່ໄດ້. ໂອ້ຍ ເລີຍເສຍເວລາໄປໝົດເດ້ ຈາກຊິເລີຍ. ອອກຊາກພາເວລາ. ຕ້ອງໄດ້ທ່ຽວໄປພຸ້ນ. ກະຊາກຢູ່ແສງສະຫວ່າງດອກ. ໄຟໂຊລາເຊວ. ຄັນໄດ້ໄຟໂຊລາເຊວແລ້ວສະບາຍຢູ່ເນາະ. ຄູ່ມື້ນີ້ ໂອ້ ຢ້ານແຕ່ບໍ່ມີເງິນຊື້ຫັ້ນ. ສູ້ໆຕໍ່ໄປເດີ ເປັນກຳລັງໃຈໃຫ້. ຂໍໃຫ້ໄດ້ພົບແຟນຜູ້ທີ່ສູ້ຜູ້ງາມ ໃຫ້ພົບຄົນທີ່ດີກວ່າເກົ່າເດີ. ເປັນກຳລັງໃຈໃຫ້ສະເໝີ ສາວໂຕດຄົນງາມ. ໂອກາດໜ້າດຽວມາຢ້ຽມມາຢາມໃໝ່ເດີ. ຂອບໃຈຫຼາຍໆ.